ຂະບວນການສ້າງເສັ້ນທາງເບຕົງເສີມເຫຼັກຂອງແຕ່ລະບ້ານພາຍໃນເມືອງອຸທຸມພອນ ກຳລັງໄດ້ຮັບຄວາມເອົາໃຈໃສ່ເປັນຂະບວນອັນກວ້າງຂວາງ, ເຊິ່ງຫຼາຍບ້ານກໍສຳເລັດໃນການກໍ່ສ້າງ ແລະ ກຳລັງເລີ່ມລົງມືຈັດຕັ້ງປະຕິບັດ, ໂດຍສະເພາະແມ່ນປະຊາຊົນບ້ານໂພນສະຫວ່າງ ແມ່ນໄດ້ເລີ່ມລົງມືກໍ່ສ້າງທາງເບຕົງເສີມເຫຼັກ ເຊິ່ງເລີ່ມແຕ່ທາງເລກທີ 10 ແຫວ່ເຂົ້າໄປຫາບ້ານ. ດັ່ງນັ້ນ, ເຊົ້າວັນທີ 11 ມີນາ 2026 ນີ້, ທ່ານ ສີວິໄລ ສຸລິໂຍ ຮອງປະທານຄະນະກຳມະການປົກຄອງເມືອງອຸທຸມພອນ ໄດ້ລົງນຳພາອຳນາດການປົກຄອງບ້ານ ກໍຄືພໍ່ແມ່ປະຊາຊົນໃນບ້ານ ສາມັກຄີກັນພ້ອມກັນສ້າງທາງເບຕົງເສີມເຫຼັກ ເອົາເລີກເອົາໄຊມື້ງາມຍາມດີ. ທ່ານ ໂມຍມະນີ ມອນສີ ຮອງນາຍບ້ານໂພນສະຫວ່າງ ໃຫ້ສຳພາດຕໍ່ນັກຂ່າວວ່າ ສຳລັບເສັ້ນທາງເບຕົງເສີມເຫຼັກຂອງບ້ານໂພນສະຫວ່າງ ຈະໄດ້ປູໄປເປັນຫຍ່ານໆ ເຊິ່ງມີຄວາມກວ້າງຂອງໜ້າທາງແມ່ນ 6 ເຖິງ 8 ແມັດ ໂດຍສະເລ່ຍ ຄວາມໜາຂອງໜ້າທາງສະເລ່ຍແມ່ນ 16 ຊັງຕີແມັດ, ແຕ່ຖ້າຫາກວ່າລວມທັງໝົດໄປຈົນຮອດແຕ່ທາງແຍກເລກ 10 ເຂົ້າຫາບ້ານ ມີຄວາມຍາວຢູ່ 800 ກວ່າແມັດ. ທຶນໃນການກໍ່ສ້າງໂດຍແມ່ນທຶນປະກອບສ່ວນຂອງປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍພາຍໃນບ້ານ ຜູ້ລະເລັກລະນ້ອຍ ປະກອບສ່ວນກໍ່ສ້າງເສັ້ນທາງດັ່ງກ່າວ. ທ່ານ ໂມຍມະນີ ມອນສີ ເວົ້າອີກວ່າ ເສັ້ນທາງພາຍໃນບ້ານຍາມຝົນການໄປມາມີແຕ່ຕົມ, ຍາມແລ້ງພັດມີແຕ່ຂີ້ຝຸ່ນ, ເຊິ່ງທົ່ວບ້ານມີພົນລະເມືອງ 1,297 ຄົນ, ຍິງ 566 ຄົນ ແລະ ມີ 204 ຫຼັງຄາເຮືອນ, ມີ 316 ຄອບຄົວ. ໂອກາດເຂົ້າຮ່ວມ ທ່ານ ສີວິໄລ ສຸລິໂຍ ຮອງປະທານຄະນະກຳມະການປົກຄອງເມືອງ ກໍເນັ້ນວ່າ ການກໍ່ສ້າງເສັ້ນທາງຖ້າຫາກວ່າຊ່ວຍກັນ ຖືວ່າບໍ່ຍາກ, ແຕ່ຖ້າຫາກວ່າບໍ່ສາມັກຄີກັນກໍຈະບໍ່ປະສົບຜົນສຳເລັດ. ສະນັ້ນແລ້ວ, ທຸກຄົນຕ້ອງມີຄວາມສາມັກຄີຕະລຸມບອນໃສ່ ໃຫ້ແຜນການກໍ່ສ້າງເສັ້ນທາງສຳເລັດຕາມແຜນທີ່ວາງໄວ້, ອັນຈະເຮັດໃຫ້ທ່ຽວໄປມາຄ້າຂາຍ, ໄປວຽກງານ, ໄປທຸລະອື່ນໆ ຈະສະດວກສະບາຍຂຶ້ນກວ່າເກົ່າຫຼາຍເທົ່າ. ນອກຈາກນີ້ກໍເພື່ອຄວາມສະດວກສະບາຍໃນການສັນຈອນໄປມາຂອງປະຊາຊົນພາຍໃນບ້ານ ກໍຄືບ້ານໃກ້ຄຽງ.